ມື້ນີ້ເຮົາມາພໍ້ກັບອີກຄູ່ໜຶ່ງເນາະ ຜົວເມຍຄູ່ໜຶ່ງທີ່ຄິດວ່າບໍ່ໜ້າຈະພໍ້ກັນແລ້ວເນາະ ແຕ່ຫຼັງຈາກນັ້ນບຸບເພສັນນິວາດມີຈິງເນາະ ແລ້ວກະໄດ້ມາພົບກັນອີກຄັ້ງເນາະ. ສັ້ນໆ ພວກເຮົາມາຮູ້ຈັກກັນກັບສອງຄົນເລີຍເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ໂສພາ ສາລີບຸດເນາະ ຢູ່ບ້ານຫິນລາດ ເມືອງສະໜາມໄຊ ແຂວງອັດຕະປື. ຂ້າພະເຈົ້າກໍຄືໜຶ່ງໃນຫັ້ນຜູ້ທີ່ຖືກອຸທົກກະໄພຈາກເຂື່ອນເຊປຽນ ເຊນ້ຳນ້ອຍແຕກລົງມາເນາະ. ໃນຕອນເວລາທີ່ຂ້າພະເຈົ້ານັ້ນ ປະມານຫວ່າງ 7 ໂມງ ຂ້າພະເຈົ້າໄດ້ໄປມ້ຽນເຄື່ອງຂອງຢູ່ນາເນາະ ເພາະວ່າຢ້ານມັນເສຍຫາຍ ຄິດວ່າໄປນັ້ນຮອດນານັ້ນ ຕອນນັ້ນບໍ່ທັນມີນ້ຳ ບາດເວລາກັບມາລະຖືກ ເຮັດຈັ່ງໃດຈຶ່ງຮູ້ວ່າມັນຊິມີນ້ຳ ເພິ່ນມີການແຈ້ງ ເພາະວ່າເພິ່ນມີການແຈ້ງເຕືອນໃນເວລາປະມານໝ່ອງ 6 ໂມງ 6 ໂມງຂອງຕອນແລງໝ່ອງນີ້ ແລ້ວກະໃນເມື່ອເພິ່ນແຈ້ງເຕືອນແລ້ວ ກໍຮູ້ວ່າຊິໄປມ້ຽນເຄື່ອງມ້ຽນຂອງຢູ່ນາ ເພາະວ່າເຄື່ອງຂອງຢູ່ນາກໍມີຫຼາຍ ສັດສາວາສິ່ງ ຄືແບ້ ໝູ ໝາ ເປັດ ໄກ່ນີ້ແຫຼະ ກໍມ້ຽນລົດມ້ຽນຫຍັງນີ້ ເພື່ອວ່າຂຶ້ນສູງໃຫ້ມັນປອດໄພ. ແຕ່ມ້ຽນແລ້ວກໍແລ່ນເຂົ້າມາ ເພື່ອວ່າຊິມາເອົາລູກກັບເມຍທີ່ຍັງຄ້າງຢູ່ໃນເຮືອນ. ໃນເມື່ອເວລາແລ່ນເຂົ້າມາຕອນນັ້ນ ກັບເຂົ້າມາໄດ້ປະມານໝ່ອງ 500 ແມັດ ກໍຖືກນ້ຳກ້ອນໃຫຍ່ພັດມາ ແລ້ວກໍມີສອງຜົວເມຍທີ່ມີລູກນ້ອຍ ຄືຂ້າພະເຈົ້ານີ້ແຫຼະ ກັບເມຍກໍຖືພາຢູ່. ຂ້າພະເຈົ້າກໍໄດ້ຊ່ວຍໝົດຄວາມສາມາດທີ່ວ່າຈະຊ່ວຍໄດ້ ໃຫ້ເຂົາປອດໄພ. ຊ່ວຍເຂົາເຈົ້າແລ້ວ ຂ້າພະເຈົ້າເອງກໍພະຍາຍາມຊ່ວຍເອົາຕົວເອງ ເພື່ອວ່າຢາກໃຫ້ໄປເຈີລູກເມຍທີ່ຢູ່ຄ້າງຢູ່ໃນເຮືອນ ຄິດວ່າລູກເມຍໂຕນັ້ນຊິເປັນແນວໃດ. ຂ້າພະເຈົ້າເອງກໍບໍ່ຮູ້ວ່າມັນຊິເປັນແນວໃດ. ຄວາມຮູ້ສຶກຕອນນັ້ນທີ່ວ່າລູກກັບເມຍ ພໍ່ແມ່ປອດໄພບໍ່ຢູ່ເຮືອນ? ຄວາມຮູ້ສຶກຕອນນັ້ນຄິດວ່າຊິບໍ່ເຫຼືອຫຍັງເລີຍ ນັບແຕ່ກົກໄມ້ກໍຍັງຂາດໄປ ແຕ່ງມາບໍ່ໄດ້ຊື່ໆ ແຕ່ງມາບໍ່ໄດ້ຊື່ໆ. ຫົວໃຈຄິດວ່າຖ້າມັນເປັນໄປໄດ້ຫັ້ນນະ ກໍວ່າຄັນວ່າຕາຍກໍຢາກຕາຍກັບລູກກັບເມຍ ແຕ່ວ່າຫາກມັນໄປຫາກັນບໍ່ໄດ້ ຢູ່ໃກ້ກັນໄລຍະທີ່ມືບໍ່ເຖິງກັນກໍຍັງໄປຫາກັນບໍ່ໄດ້. ຫ່າງກັນປະມານຈັກແມັດ? ແຕ່ບ່ອນຢູ່ຫາເມຍບໍ່? ປະມານໝ່ອງຫຼັກໜຶ່ງໄດ້ ຫຼັກໜຶ່ງ. ແຕ່ແນມເຫັນ ແຕ່ແນມເຫັນ ແຕ່ເຮັດຫຍັງບໍ່ໄດ້ ແຕ່ບໍ່ມີຄວາມສາມາດຊ່ວຍໄດ້ ເພາະວ່ານ້ຳມັນໄຫຼແຮງ ໄຫຼແຮງອີ່ຫຼີ. ໃນຕອນຢູ່ຄົນລະບ່ອນ ຄວາມຮູ້ສຶກວ່າຊິບໍ່ໄດ້ເຈີກັບລູກກັບເມຍ ເມຍຈະໄປຢູ່ບ່ອນໃດ ລູກຢູ່ບ່ອນໃດ ອີກຢ່າງລູກນ້ອຍກໍສອງຄົນ ວ່າເມຍຊິຊ່ວຍໄດ້ຈັ່ງໃດ ເມຍໂຕເອງກໍເປັນພະຍາດ. ຜູ້ໃຫຍ່ຈັກປີ? ຜູ້ໃຫຍ່ນີ້ປີ 8 ເດືອນ ຜູ້ນ້ອຍກໍ 8 ເດືອນ ກໍບໍ່ມີ ຄິດວ່າຊິບໍ່ໄດ້ເຫັນໜ້າກັນອີກ. ເພິ່ນມາໃນເວລາໄດ້ໄຫຼໄປ ຂ້າພະເຈົ້າເອງກໍໄດ້ໄປຈັບຕົ້ນໄມ້ ຕົ້ນທຳອິດຫັ້ນບໍ່ຢູ່ ບໍ່ຢູ່ ແລ້ວກໍໂປດໄປອີກ ຕົ້ນທີສອງກໍຍັງໂປດໄປຢູ່ ຕົ້ນທີສາມກໍຍັງໂປດ ແຕ່ວ່າພໍໄດ້ຈັບ ພໍໄດ້ພັກເອົາແຮງປະມານຫວ່າງ 4-5 ນາທີນີ້ ກໍໂປດໄປ ໂປດໄປ ບັດມາສຸດທ້າຍກໍພໍດີໄປຈັບຖືກກົກໄມ້ບັກໃຫຍ່ຈັ່ງຢູ່ ແລະໃນກົກໄມ້ຢູ່ ໃນໄມ້ຢູ່ຫັ້ນກໍມີແຕ່ຕົ້ນດຽວ ຕົ້ນດຽວຢູ່ຫັ້ນ ຈົນເຮັດໃຫ້ນ້ຳກໍໄຫຼແຮງ ມີໄມ້ບັກໃຫຍ່ບັກໃຫຍ່ໄຫຼມາເປິ ແຕ່ກໍຊິໜີຈາກຫັ້ນກໍໜີບໍ່ໄດ້ ກໍຢູ່ຫັ້ນຈົນສອດແຈ້ງ ຮອດແຈ້ງວ່າກໍມີ ຫວ່າງປະມານຫວ່າງ 2 ໂມງ ກໍມີໜ່ວຍກູ້ໄພມາຊ່ວຍ ມາຊ່ວຍແລ້ວກໍເຂົ້າໄປຝັ່ງທີ່ວ່າຕົວເອງນີ້ປອດໄພແລ້ວ ກໍຍັງຄິດນຳລູກນຳເມຍວ່າ ລູກເມຍນີ້ຄືຊິບໍ່ປອດໄພແລ້ວ ໂຕນີ້ຊິຢູ່ຈັ່ງໃດ ໃນເມື່ອບໍ່ມີລູກມີເມຍ ພໍ່ແມ່ເຮົາ ອ້າຍເອື້ອຍນ້ອງເຮົາກໍທີ່ຖືກຄ້າງຢູ່ຫັ້ນ ກໍບໍ່ຮູ້ວ່າຊິປອດໄພຫຼືບໍ່. ທຸກຄົນທີ່ຢູ່ໃນຄອບຄົວບໍ່ມີໃຜໄດ້ພົບກັນ ແຕກແຍກກັນໝົດ ແລ້ວມາໄດ້ຍິນຂ່າວຄົນໃນຫັ້ນແຫຼະ ເວົ້າວ່າລູກເມຍຫັ້ນປອດໄພ ແຕ່ກໍຍັງບໍ່ແນ່ໃຈ ເພາະວ່າເຮົາບໍ່ໄດ້ເຫັນກັບຕາ. ແມ່ນໃຜເວົ້າໃຫ້ຟັງເປັນຄົນແລກ? ເປັນເອື້ອຍຄົນຢູ່ຂ້າງເຮືອນນີ້ແຫຼະ ເອື້ອຍຄົນຂ້າງເຮືອນໄດ້ວ່າໄດ້ໂທຫາ ທີ່ອົບພະຍົບມາຢູ່ນີ້ ທີ່ອົບພະຍົບມາຢູ່ນຳກັນ. ລາວຮູ້ໄດ້ແນວໃດວ່າເມຍປອດໄພ? ເພາະວ່າລາວໃຊ້ໂທລະສັບໂທຫາ ແຕ່ວ່າຕອນນັ້ນຍັງໂທຫາເອື້ອຍ ຍັງໄດ້ວ່າລູກເມຍຍັງ ອ້າຍນ້ອງຍັງຢູ່ຄົບນຳກັນ ແຕ່ກໍຍັງບໍ່ທັນແນ່ໃຈວ່າ ຫຼືວ່າເພິ່ນເວົ້າປອບໃຈເຮົາບໍ່ ໃຫ້ເຮົາດີໃຈບໍ່ ໃຫ້ເຮົາຄິດຫຍັງຫຼາຍບໍ່ ເຮົາກໍຍັງບໍ່ທັນເຂົ້າໃຈ. ແລ້ວຕໍ່ມາແລ້ວກໍມີຄົນຫຼາຍຄົນກໍເວົ້າ ໜ່ວຍກູ້ໄພກໍວ່າ ເອີ ລູກເມຍນີ້ປອດໄພໝົດ ແຕ່ວ່າທາງໜ່ວຍກູ້ໄພກໍແບບວ່າລຶ້ງເຄີຍກັນ ນະ ທີ່ເຄີຍເຫັນກັນ ເຄີຍເຮັດວຽກນຳກັນ ແຕ່ກໍມັນກໍ ເຂົາກໍບອກວ່າ ປອດໄພດີ ແຕ່ດຽວນີ້ທີ່ອົບພະຍົບຫາຄົນທີ່ຢູ່ຍັງຄ້າງໆຢູ່ຫັ້ນ ແຕ່ຢູ່ຫັ້ນມັນປອດໄພແລ້ວ ກໍຖ້າວ່າກໍຊິຊ່ວຍເຂົ້າມາໃນປະມານໝ່ອງ 3 ໂມງ ຫຼື 4 ໂມງນີ້ແຫຼະ ກໍບໍ່ທັນແນ່ໃຈ ກໍບໍ່ແນ່ໃຈ ຈຶ່ງຊ່ວຍລູກເມຍເຂົ້າມາຫາກັນໄດ້. ໃນຄວາມຮູ້ສຶກວ່າພໍ່ລູກພໍ່ເມຍຕອນນັ້ນນະ ຂ້າພະເຈົ້າດີໃຈສຸດໆ ບໍ່ມີອັນປຽບ ບໍ່ນຶກວ່າຊິໄດ້ເຈີກັນອີກ. ຊ່ວງວິນາທີນັ້ນ ຖືວ່າຊ່ວງຢູ່ອັນນັ້ນຫຼັງຄາ ກໍຖືວ່າເປັນຕາຢ້ານຫັ້ນແຫຼະ ເພາະວ່າຄານ້ຳມັນມານີ້ ມັນແບບຈັກໂຄດໄມ້ ຈັກອີ່ໃສສັງສະມາປີທຸກຢ່າງທີ່ວ່າໄຫຼມາຫັ້ນນະ. ບັດນີ້ຢູ່ໃນຫັ້ນກໍມີແຕ່ພວກແມ່ລູກອ່ອນອີກ ແມ່ມ່ານອີກ. ຈັກຄົນຢູ່ນຳກັນ? ປະມານ 30 ປາຍພຸ້ນແຫຼະ. ບັດນີ້ແມ່ມ່ານຫັ້ນກໍເຈັບທ້ອງແຕ່ກາງຄືນພີ້ ເພາະວ່າບໍ່ເຈັບຈະໄດ້ ອ້າຍເອີຍ ຂຶ້ນ 30 ປາຍນີ້ ໝາຍເຖິງວ່າຮູ້ແລ້ວວ່າສະພາບຊິມາເຕົ້າໂຮມກັນບໍ່? ບໍ່ ໄຫຼມາ ຕັ້ງໄຫຼມາເປີໂລດ ໄຫຼມາຈາກເຮືອນບ່ອນອື່ນ ມາເປີເຮືອນຢູ່ຂ້າງໆຫັ້ນແຫຼະ ຂໍຄວາມຊ່ວຍເຫຼືອ. ຕອນມັນມານີ້ ນ້ຳມັນສຽງດັງບໍ່? ແລ້ວເຮົາຕັ້ງໂຕຈັ່ງໃດ? ທຳອິດຫັ້ນກໍແບບອັນນີ້ນະ ອີ່ພໍ່ແລ່ນໄປບອກຄາວດຽວໜຶ່ງ ບໍ່ໄດ້ພໍ 10 ນາທີຊ້ຳນະ. ອີ່ພໍ່ວ່າ ກຽມເດີ ມ້ຽນເຄື່ອງມ້ຽນຂອງດ່ວນ ວ່າຊັ້ນນະ. ເຂື່ອນຊິແຕກ ໃຫ້ມ້ຽນດ່ວນ ແລະອອກ ອົບພະຍົບອອກໜີໄວໆ. ທາງນີ້ພວກນ້ອງໄດ້ຍິນແລ້ວກະບໍ່ທັນຟ້າວ ບໍ່ທັນອີ່ສັງຊ້ຳນະ ອ້າຍຄິດວ່າກະທຳມະດາຫັ້ນນະ ຂອງນ້ຳມັນກະພວມໄຫຼເຂົ້າຊື່ໆ. ບັດນີ້ປະມານ 8 ໂມງ 8 ໂມງ ບັດນີ້ມັນກະມາບາດດຽວ 8 ໂມງກະພວມອຸ້ມລູກອອກຈາກເຮືອນ ກະພໍດີທາງບ້ານເໜືອຫັ້ນມາໝົດແຫຼະ ເຮືອນຊານອີ່ສັງ ສະມົວເອົາລູກອອກບໍ່ທັນຈາກເຮືອນ ເຮືອນຕົກຫຼັງເກົ່າ ແລ່ນຂຶ້ນມາເຮືອນໃຫຍ່ຂອງອີ່ແມ່ພີ້ ຂຶ້ນມາ ກຳລັງເຂົ້າໃນເຮືອນທາງນີ້ຮອດເຄິ່ງແຫຼະ ແບບນາທີໜຶ່ງຂຶ້ນຮອດ 5 ແມັດພຸ້ນນະ ມັນເປັນຄື້ນໆໆມາເລີຍ. ເຮົາຂຶ້ນໄປໄດ້ຈັ່ງໃດ? ຂຶ້ນໄປຢູ່ ຂຶ້ນໄປຕອນນັ້ນກໍຂຶ້ນຕາມຟອງນ້ຳຫັ້ນແຫຼະ ຂອງຟອງນ້ຳມັນຕີຂຶ້ນໄປເລີຍ. ລູກເດ້? ລູກຫັ້ນກໍຂຶ້ນໄປກ່ອນ ຍັງແຕ່ນ້ອງ ມີແຕ່ນ້ອງຊ່ວຍກັນເອງຢູ່ທາງລຸ່ມພີ້ ຫາກແຄ່ນີ້ ແຕ່ວ່າແຫຼະເອົາລູກຂຶ້ນໄປກ່ອນ. ມີຈັກຄົນຢູ່ໃນເຮືອນ ຊ່ວງທີ່ຊ່ວຍເຫຼືອກັນ? ຫົກຄົນ ຫົກຄົນທັງຜູ້ຊາຍ ຜູ້ຊາຍນ້ອງຊາຍຜູ້ດຽວທີ່ວ່າຊ່ວຍ ບັດນີ້ກໍຊ່ວຍບໍ່ໄຫວ ຈັກຊິເອົາອັນໃດອັນໃດບັດນີ້ ມັນມາໄວ. ລູກຫຼານບັດນີ້ຄົນເຖົ້າແດ່ບັດນີ້ ລູກກໍໃຫ້ຍົວໃຫ້ຍຸກບັດນີ້ ມັນ ອັນນີ້ແບບຢ້ານຫັ້ນນະ ເຫັນພວກນ້ອງແບບກະວົນກະວາຍ ບໍ່ຈັກໄຫ້ຈັກຮ້ອງ ທີ່ວ່າເດັກນ້ອຍມັນກໍແຕກຕື່ນ ໄຫ້ ໄຫ້ແທ້ໄຫ້ວ່າ ບັດນີ້ເຮືອນຊານຫຼັ່ງໄຫຼເພພັງໝົດ ໄຫຼມາຕຳເປີຫັ້ນເປີນີ້ ສຽງດັງຈັກຊິແມ່ນອີ່ສັງ ອັນຄືນນັ້ນມັນກົວອີກ. ແລ້ວພາກັນຂຶ້ນໄປຢູ່ເທິງຫຼັງຄາ. ໂດຍ ບັດນີ້ນ້ຳກະຊິບໍ່ໄຫວເລີຍ ເຮືອນຢູ່ບ້ານຫັ້ນສູງກວ່າໝູ່ກວ່າກອງເດ້ ເຮືອນນະ ເທິງສູງເທິງໃຫຍ່ກວ່າໝູ່ເດ້ ເຮືອນຢູ່ບ້ານນະ ເຮືອນຂອງພໍ່ຂ້າພະເຈົ້າເອງນີ້ແຫຼະ ຂອງນ້ອງເອງ. ແຕ່ວ່າ ດີແຕ່ວ່າມີໄມ້ໃຫຍ່ ໄມ້ໂຄນໃຫຍ່ມາເປີໄວ້ກ່ອນ ເປີເອົາເຮືອນຫັ້ນໄວ້ ແລ້ວກະມັນເຮັດໃຫ້ຄານ້ຳ ຖືວ່າມັນເປັນຟອງໃຫຍ່ຫັ້ນ ອອກໄປທາງນອກ. ຖ້າວ່າບໍ່ມີໄມ້ໃຫຍ່ມາເປີຫັ້ນ ມັນຟອງນ້ຳໂຕມັນໃຫຍ່ໆ ໂງນໃຫຍ່ໆ ມັນຈະ ອັນນີ້ເຮືອນຫັ້ນນະ ພໍດີໂຍດທັບແມ່ນຕາຍໝົດ ຕາຍໝົດເຮືອນ. ຄິດວ່ານ້ຳມັນຊິຂຶ້ນອີກບໍ່ ຫຼືມັນຊິຫຼຸດ? ແຕ່ວ່າມັນຂຶ້ນຊິເຮັດຈັ່ງໃດ? ຄິດວ່ານ້ຳມັນຊິຂຶ້ນອີກຫັ້ນແຫຼະ ຄິດວ່າບໍ່ຍັງອີກແຫຼະ ມີແຕ່ວ່າໃຫ້ລູກດຽວ. ບັດນີ້ຖ້າເຮືອກູ້ໄພ ຊາມເຮືອກູ້ໄພຊິມາ ບັດນີ້ຄົນໝົດບ້ານຫັ້ນນະ ຮ້ອງຫາຄວາມຊ່ວຍເຫຼືອ ເຮືອກູ້ໄພມີເຮືອເຫຼັ້ມດຽວ. ຄິດວ່າຊິມີໜ່ວຍກູ້ໄພໄປຊ່ວຍຢູ່ບໍ່? ແຕ່ຜົວເດ້ຕອນນັ້ນ ຄິດວ່າ ບໍ່ຄິດຈະດີແຫຼະ ເພາະວ່າໂທຫາໃຜກະ ໃຜກະໄຫ້ກະຮ້ອງຄືກັນ ພີ່ນ້ອງທາງເມືອງນີ້ ແຕ່ວ່າເຮັດຈັ່ງໃດບໍ່ໄດ້ ໂທຫາເຂົາ ເຂົາກະວ່າ ກະໝົດຄວາມສາມາດທີ່ວ່າຊ່ວຍແລ້ວນະ ຫາກແຕ່ວ່າເຫັນ ເຂົາກະຖາມຢູ່ວ່າເຫັນໜ່ວຍກູ້ໄພໄປບໍ່ ກະວ່າບໍ່ເຫັນ ຈົນໃກ້ຊິແຈ້ງພີ້ ຈະວ່າເຫັນໜ່ວຍກູ້ໄພໄປກະອັນນີ້ແດ່ ອ້າຍເອີຍ ກະເບິ່ງ ອັນນີ້ ເຂົາໄປຫັ້ນກະຄວາມມັນລຳບາກ ບາງຄັ້ງກະມີນ້ຳ ບາງບ່ອນກະໄດ້ໃຊ້ລົດໃຊ້ຍົນເອົາເຮືອຂຶ້ນນະ ຫຼາຍຄັນຢູ່ດອກທີ່ວ່າເຂົາຊິມາຊ່ວຍຫັ້ນ ແຕ່ວ່າເຮືອມັນເປັນເຮືອນ້ອຍ ກະພາກັນລົ້ມໝົດ ກະພາກັນກັບຄືນ. ບັດນີ້ມັນໃຊ້ແຕ່ເຮືອເຫຼັ້ມດຽວ ບັດນີ້ຄວາມຕ້ອງການຂອງທີ່ວ່າທີ່ຖືກນ້ຳພັດນ້ຳອີ່ສັງຫັ້ນ ມັນຜະຫຼາຍບັດນີ້ ຖ້າວ່າຊ່ວຍເຂົາທັນນະ ກໍຄືຊິບໍ່ມີໃຜລົ້ມຫາຍຕາຍຈາກຫຼາຍ ຈັ່ງຊີ້ນະ ໃຜກໍຮ້ອງເປັນບົນໆຢູ່ວ່າຊ່ວຍແດ່ ຊ່ວຍແດ່ ບໍ່ໄດ້ກິນນະ ມີແຕ່ພາກັນໄຫ້ລູກດຽວ ນັ່ງໝົດຄືນ ມືນຕາມອກໆ ວ່າຊັ້ນແຫຼະ ພາກັນອົດກັນຫິວແຫຼະ ຈົນ ກູ້ໄພມາເອົາ 1 ໂມງ 2 ໂມງກາງເວັນພີ້. ຄິດວ່າຊິໄດ້ພໍ້ໜ້າລູກໜ້າຜົວອີກບໍ່? ບໍ່ຄິດຈັກດີ້ ມີແຕ່ວ່າຜົວນີ້ຕາຍແຫຼະ ມີແຕ່ໂທຫາພີ່ຫານ້ອງ ເຮັດຈັ່ງໃດກໍຄິດວ່າຊິບໍ່ພໍ້ກັນແຫຼະ. ບັດນີ້ໃນຕອນນັ້ນກະໂທລະສັບກະຂັດຂ້ອງແດ່ ບັດນີ້ສັນຍານກໍບໍ່ຄ່ອຍມີ ໂທຫາໃຜກໍບໍ່ໄດ້ ໂທຫາໃຜກໍບໍ່ໄດ້ ບາດນີ້ໃຜກໍມີບັນຫາໝົດເລື່ອງໂທລະສັບ ແຕ່ວ່າບໍ່ຄິດວ່າຊິພໍ້ໜ້າພໍ້ຕາກັນ ມີແຕ່ວ່າຄັນວ່າຕາຍກໍຕາຍກອງກັນຢູ່ຫັ້ນແຫຼະ ນ້ຳພັດໄປໄກຫັ້ນແຫຼະ ກໍຊິບໍ່ເຫັນ. ອັນສອງມາກໍຍ້ອນພວກອັນນີ້ຂີ້ຕົມ ທີ່ວ່າມັນຖົມກ່ອນ ຂອງຂີ້ເຫີຂີ້ເຕີນີ້ ສຸດມັນຫຼາຍ ຈັກມັນມາແຕ່ໃສ ບັດນີ້ຂີ້ຕົມມັນກໍຂີ້ຕົມ ມັນບໍ່ແມ່ນ ມັນເປັນແບບແຂນໆ ໂດຍນະ ອັນນ້ຳມັນຕົກລົງມາ ບັດນີ້ເວລາເປີຂ້າງເປີສັງແລ້ວ ຂີ້ຕົມມັນຈະອັດໂລດຫັ້ນນະ ເປັນຂີ້ເຫຍື້ອເປັນອີ່ສັງ ບັດນີ້ເວລານ້ຳບົກນ້ຳລົງ ມັນກໍຈະຕັນເລີຍອີ່ສັງເລີຍນະ ມັນກໍຊິບໍ່ເຫັນຊາກສົບຫັ້ນນະ. ສັດສາວາສິ່ງນີ້ແມ່ນເອົາບໍ່ໄດ້ແລ້ວ ຕາຍໝົດ. ໂດຍ. ຄິດວ່າພວກເຮົາຈະຕັ້ງຕົນຕັ້ງໂຕແນວໃດບັດນີ້ຕໍ່ໄປ? ໂຕນີ້ກໍຖ້າພາກລັດເພິ່ນພຸ້ນແຫຼະ ຄືວ່າຈັ່ງໃດນີ້ ວ່າເພິ່ນຊິຊ່ວຍເຫຼືອແບບໃດ ວິທີໃດ ໂຕນີ້ຄິດບໍ່ທັນອອກ ຄິດວ່າຊິຫາກິນສືບມື້ວັນໆໄປຈັ່ງຊີ້ ຖ້າພາກລັດບໍ່ຊ່ວຍເຫຼືອ ທາງພວກຂ້າພະເຈົ້າຄິດວ່າແນວນັ້ນ ຂ້າພະເຈົ້າເອງ ຊິຫາໄດ້ຈັ່ງໃດ ສິ່ງຂອງທີ່ຫາມາມັນກໍໄປເບິດ ໄດ້ແຕ່ເສື້ອໂຕໜຶ່ງກັບສົ້ງໂຕໜຶ່ງທີ່ຕິດໂຕມາ. ຕອນນັ້ນສອງຄົນນີ້ຫາມີຫຍັງແດ່ທີ່ເປັນຊັບສິນ? ຊັບສິນບໍ່? ຂ້າພະເຈົ້າເອງນີ້ກໍມີແບ້ປະມານໝ່ອງ 20 ປາຍໂຕ ແຕ່ວ່າງົວນີ້ກໍສອງສາມໂຕນີ້ລະ ແນວໂຕກໍສ້າງຄອບຄົວໃໝ່ກໍບໍ່ທັນໄດ້ຫຍັງຫຼາຍ. ເຄື່ອງເຮືອນຂອງຊານກໍຄົບໝົດ ຕູ້ ເຄື່ອງເຮືອນຂອງຊານ ຕູ້ຫວ່ານຕູ້ຢາ ແນວເມຍກໍເປັນແພດ ຕູ້ຢາທີ່ຊື້ມາແລ້ວກໍຊື້ຢາເຂົ້າມາໃໝ່ ເພື່ອວ່າຈະໄດ້ຮັບໃຊ້ຄົນໃນບ້ານຫັ້ນແຫຼະ ເພື່ອແກ້ໄຂຊີວິດການເປັນຢູ່ຂອງຄົນເຮົາເນາະ ມີເຈັບມີໄຂ້ກໍຊື້ມາກໍ ເມຍນີ້ເປັນແພດເນາະ. ແມ່ນ ເຈົ້າເດ້ ເຮັດວຽກຢູ່ຫ້ອງການແນວລາວ ກັບບ້ານເລີຍ ມີປົວແບບຂັ້ນຕົ້ນນະ ທຳມະດານະ ພໍແກ້ໄຂຊີວິດການເປັນຢູ່ເຮົາ ພໍແກ້ໄຂລຳບາກ ເຈັບໄຂ້ກາງຄ່ຳກາງຄືນບໍ່ທັນ ຊື້ຢາເຂົ້າມາມັນກໍຫຼາຍຫັ້ນແຫຼະ ຄັນສຳລັບເຮົາຕອນນີ້ມັນກໍຫຼາຍມະຫາສານແລ້ວ ແຕ່ເຮົາມັນ ແຕ່ບໍ່ໄດ້ຫຍັງ ທີ່ອອກມານີ້ໄດ້ເຕົ້ານົມລູກຄົນລະສອງເຕົ້າກັບນົມ ຄືລູກຜູ້ໃຫຍ່ນີ້ກິນນົມເລັກນ້ອຍ ໄດ້ສອງກ່ອງ ຜູ້ນ້ອຍນີ້ກໍໄດ້ແຕ່ນົມໜ້ອຍໜຶ່ງນະ ທີ່ມັນຍັງບໍ່ທັນໄດ້ ແບບວ່າຊື້ນົມແລ້ວບໍ່ທັນໄດ້ໃສ່ກ່ອງໄວ້ນະ ເພາະວ່ານົມຕົວນັ້ນມັນກໍໄຫຼໄປເລີຍ ກໍຍັງເຫຼືອໜ້ອຍໜຶ່ງ ສຸດທ້າຍແຈ້ງມານີ້ລູກນີ້ບໍ່ໄດ້ກິນນົມໝົດມື້ ລູກສາວນ້ອຍນີ້ ລູກສາວໃຫຍ່ຄືກັນບໍ່ໄດ້ກິນນົມ. ໃນຊ່ວງທີ່ບໍ່ເຫັນກັນຄືນໜຶ່ງນີ້ ຄິດວ່າເວລາມັນເປັນແນວໃດ? ຄິດວ່າເວລາມັນເປັນປີພຸ້ນຜ່ານໄປ ຄິດວ່າເວລາຜ່ານໄປເປັນປີພຸ້ນ ໃນຄືນນັ້ນ ຄືວ່າເວລາມັນຍາວ ຖ້າລໍຖ້າແຈ້ງກໍບໍ່ແຈ້ງຈັກເທື່ອ.